ດ ພີ່ນ້ອງຊາວລາວເຫັນແລ້ວເຖິງກັບອຶ້ງໄປເລີຍພີ່ນ້ອງ. ການຈັດງານສົງການເນາະທຸກຄົນ ມີປະເທດລາວ ໄທ ພະມ້າ ແລະກໍ12 ປັນນາ. ປາດ ງານມັນຈັດອະລັງການຂະໜາດເລີຍພີ່ນ້ອງ. ສະບາຍດີ ກັບທັກທາຍສະບາຍດີ ສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ເຊິ່ງເນາະ ມື້ນີ້ເນາະທຸກຄົນ ຫຼັງຈາກຫຼິ້ນສົງການກັນແລ້ວ ທຸກຄົນເປັນຈັ່ງໃດ ພີ່ໆ FC ທຸກຄົນເນາະ ຫາຍສ່ວງຫາຍເມົາກັນຫຼືຍັງເນາະທຸກຄົນເນາະ. ສ່ວນມື້ນີ້ເນາະ ສາວເກັດແກ້ວຈະພາພີ່ໆ FC ໄປເບິ່ງການຈັດງານຢູ່ສົງການເນາະທຸກຄົນ ມີຢູ່ສີ່ປະເທດເນາະທຸກຄົນເນາະ. ສ່ວນປະເທດອື່ນເປັນຈັ່ງໃດກໍບໍ່ຮູ້ທຸກຄົນ ເພາະວ່າສາວເກັດແກ້ວກໍເຫັນແຕ່ສີ່ປະເທດນີ້ທຸກຄົນ ຈະມີປະເທດໄທ ປະເທດລາວ ແລ້ວກໍພະມ້າ ແລ້ວກໍ12 ປັນນາທຸກຄົນ ຈະເປັນສີ່ປະເທດນັ້ນເອງທຸກຄົນ ທີ່ວ່າສາວເກັດແກ້ວໄປເຫັນເພິ່ນໄດ້ແຫ່ນາງສົງການເນາະທຸກຄົນ ນາງສົງການເນາະທຸກຄົນ. ຖ້າຈະແມ່ນປະເທດໄທ ເຂົາຈະເອີ້ນວ່ານາງສົງການເນາະທຸກຄົນ ຖ້າຈະປະເທດລາວກໍຈະເອີ້ນຕ່າງກັນອີກເນາະທຸກຄົນເນາະ ກໍຈະບໍ່ໄດ້ເອີ້ນຄືກັນເນາະທຸກຄົນເນາະ. ສ່ວນແບບປະເທດ 12 ປັນນາກັບພະມ້ານີ້ຈະເອີ້ນຈັ່ງໃດທຸກຄົນ ສາວເກັດແກ້ວກໍຍັງບໍ່ໄດ້ສຶກສາຂໍ້ມູນເທັດຈິງເນາະທຸກຄົນ ວ່າເຂົາເອີ້ນຫຍັງທຸກຄົນເນາະ. ສ່ວນວ່າມື້ນີ້ທຸກຄົນມີຄລິບດີໆ ຢາກໃຫ້ທຸກຄົນໄດ້ໄປເບິ່ງນຳກັນເນາະ ວ່າການຈັດງານສົງການອະລັງການມາກທຸກຄົນ ມີສີ່ປະເທດທີ່ສາວເກັດແກ້ວຈະເອົາມານຳສະເໜີມື້ນີ້ທຸກຄົນເນາະ. ດຽວເຮົາໄປເບິ່ງໄປຊົມຄລິບວິດີໂອນຳກັນເນາະທຸກຄົນ ວ່າຈະຍິ່ງໃຫຍ່ອະລັງການຂະໜາດໃດທຸກຄົນ ໄປກັນເລີຍ. ມາທຸກຄົນ ເລີ່ມກັນຄລິບວິດີໂອແລກກັນເລີຍທຸກຄົນ. ປາດ ງາມແຮງເນາະທຸກຄົນເນາະ. ນີ້ຈະເປັນການແຫ່ນາງສົງການຂອງປະເທດໄທທຸກຄົນ. ປາດ ສວຍງາມອີ່ຫຼີ. ງາມ ສະຫງ່າງາມຫຼາກສີ ທ່າດອກ ເຜີຍໂສມຄວາມວິຈິດທີ່ງົດງາມທີ່ສຸດກັບຫຼິງອອມ ນາງราชเทวี ນາງສົງການປະຈຳປີ 2569 ຂອງໄອຄອນສະຫຍາມ ທີ່ປາກົດກາຍໃນຊຸດໄທປະຍຸກ ຖ່າຍທອດຄວາມງົດງາມແຫ່ງราชนารีสยาม ທັງສອງຊຸດເປັນຜົນງານชิ้ນเอกโดยครูบิ๊ก ธีรมน ชมธวัฒน์ แห่งอาภรณ์งามสตูดิโอ ที่หยิบยกแรงบันดาลใจจากชุดไทยพระราชนิยม มาผสานความอ่อนหวานของสีชมพูออยล์ เข้ากับผ้ายกทองลวดลายโบราณชั้นสูง ตัดเย็บแบบ Haute Couture ผสานผ้าตาข่ายเพิ่มความพลิ้วไหว พร้อมงานปักดิ้นทองและลูกปัดคริสตัลล้ำค่า สะกดทุกสายตากับหลิงหลิงคอง ในเครื่องทองคำแท้โบราณ มรดกล้ำค่าจากคุณโจ๊ก พุทธพงษ์ เพียรเจริญ ที่เสริมสิริโฉมให้สง่างามอย่างไร้ที่ติ และออม กรณ์นภัส ที่เจิดจรัสด้วยเครื่องเพชรโบราณ ประดับมรกตเขียว สะท้อนความสุขุม นุ่มลึก และพระอำนาจแห่งราชสตรี ทั้งสองท่านทัดผมด้วยดอกบัวหลวงสีชมพู สัญลักษณ์แห่งความบริสุทธิ์และสิริมงคล นี่คือความภาคภูมิใจในมรดกศิลป์ไทยที่ทรงคุณค่าเหนือกาลเวลา เฉลิมฉลอง ນີ້ຕໍ່ມາຈະເປັນປະເທດລາວເຮົາເນາະທຸກຄົນ ນາງສົງການປະເທດລາວທຸກຄົນ ເຂົາຈະມີການແຫ່ໄປນັ້ນເອງທຸກຄົນເນາະ ຢູ່ທີ່ຫຼວງພະບາງເນາະທຸກຄົນເນາະ. ກະງົດງາມໄປອີກ ະເທດສິບສອງປັນນາທຸກຄົນ. ອ້າຍ ງານສິລະປະຂອງປະເທດສິບສອງປັນນາທຸກຄົນ ເບິ່ງແດ່ທຸກຄົນ ເຂົາແບບຈັດລຽນກັນທຸກຄົນ. ນີ້ກໍເປັນການຜູກເນາະທຸກຄົນ. ກໍຄັກໄປອີກແບບທຸກຄົນ ແຕ່ລະບ້ານ ແຕ່ລະແຂວງ ແຕ່ລະປະເທດເນາະທຸກຄົນເນາະ. ເພິ່ນມີການຈັດການສະແດງ ມີການລຳເນາະທຸກຄົນເນາະ. ໂອ້ໂຫ ເປັນລະບຽບແຮງທຸກຄົນ ເບິ່ງແດ່ທຸກຄົນ ການແຕ່ງກາຍເອີຍ ອີ່ຫຍັງເອີຍເນາະທຸກຄົນເນາະ. ນຸ່ງຜ້າສິ້ນເນາະ ໃສ່ຜ້າ ໂອ້ໂຫ ທຸກຄົນ ສວຍເນາະທຸກຄົນ ສວຍອີກແບບທຸກຄົນ. ແລ້ວກໍມີການສະແດງຂອງເພິ່ນນີ້ຄືແບບ ເຂົາວ່າແຕ່ລະຄົນໃສ່ບໍ່ຄືກັນອີກເນາະທຸກຄົນ ຊຸດສີຈະແຕກຕ່າງກັນໄປເນາະທຸກຄົນ ມີຫຼາຍສີ ງາມລະຍິບລະຍັບໄປອີກແບບທຸກຄົນ. ທີ່ສາວເກດແກ້ວຢາກໄດ້ກໍຄືຄັນຮົ່ມເນາະທຸກຄົນເນາະ ສວຍແຮງເນາະ ຄັນຮົ່ມຂອງເພິ່ນກໍສວຍເນາະ ຄັນຮົ່ມ. ນີ້ກໍເປັນການສະແດງ ເອົ້າ ເຂົາຈະໃສ່ຊຸດແຕກຕ່າງກັນອີກເນາະທຸກຄົນເນາະ. ແນ່ ນີ້ກໍງາມເນາະທຸກຄົນ. ໂອ້ໂຫ ງາມເນາະທຸກຄົນເນາະ. ນີ້ໆ ເປັນລຽນແບບເປັນແຖວກັນເລີຍນີ້ ແຮງຄັກທຸກຄົນ. ແນ່ ທຸກຄົນ ມາທີ່ປະເທດພະມ້າກັນເລີຍຕອນນີ້ທຸກຄົນ. ປາດ ທຸກຄົນ ມີຫຼາກຫຼາຍສີແຮງທຸກຄົນ ທີ່ວ່າເພິ່ນໃສ່ເນາະ ຊຸດລຳເນາະທຸກຄົນເນາະ. ແຕ່ວ່າທຸກຄົນແບບລຳແບບນີ້ບໍ່ໄດ້ຍ່າງໄປໃສ ທຸກຄົນ ມີແຕ່ຢືນຢູ່ເພິ່ນເປັນແຖວ ກໍງາມອີກແບບທຸກຄົນເນາະ ງາມໄປອີກແບບການສະແດງເພິ່ນເນາະທຸກຄົນ. ມີຫຼາຍຊຸດ ແລ້ວກໍຢູ່ເປັນຂະບວນ ຢູ່ເປັນຂະບວນເນາະທຸກຄົນເນາະ. ທີ່ຈິງກໍມີບົດເພງຂອງແຕ່ລະປະເທດເນາະທຸກຄົນເນາະ ແຕ່ວ່າສາວເກດແກ້ວບໍ່ໄດ້ເອົາສຽງມາ ເພາະວ່າໜ້າຈະບໍ່ເຂົ້າໃຈນະທຸກຄົນ ປະເທດນີ້ເນາະທຸກຄົນ ພະມ້ານີ້ ເພາະວ່າຈະຟັງບົດເພງບໍ່ຮູ້ເລື່ອງປານໃດນະທຸກຄົນ ກໍເລີຍສຽງພິນເອົາຊະເນາະພີ່ນ້ອງ. ທີ່ຈິງສາວເກດແກ້ວກໍມັກເບິ່ງນະທຸກຄົນເນາະ ມັກເບິ່ງແບບຂັບການລຳແບບນີ້ນະທຸກຄົນເນາະ ມັກເບິ່ງສຸດເລີຍ. ມາເຮັດຫຍັງນີ້? ເອົາໄປ ເອົາໄປ ເອົາ ນ້ອງໝາກໍມາວຸ້ນບັດນີ້ພີ່ນ້ອງ ຢາກມາເບິ່ງລຳນຳຫວາ. ເນາະທຸກຄົນ ໂອ້ໂຫ ການລຳຂອງເພິ່ນສວຍສະຫງ່າອີກເນາະທຸກຄົນ ແຕ່ລະປະເທດກໍຈະຈັດບໍ່ຄືກັນເນາະທຸກຄົນເນາະ ແຕ່ກໍມີການແຫ່ນາງສົງການຄືກັນເນາະທຸກຄົນ ນາງສັງຂານເນາະ ທີ່ປະເທດລາວເຮົາຈະເອີ້ນວ່ານາງສັງຂານ ປະເທດໄທເຂົາຈະເອີ້ນນາງສົງການທຸກຄົນ ແຕ່ວ່າປະເທດພະມ້າກັບສິບສອງປັນນາເຂົາຈະເອີ້ນອີ່ຫຍັງທຸກຄົນ ນ້ອງພີ່ໆ FC ຄົນໃດຮູ້ຄອມເມັນບອກສາວເກດແກ້ວໄດ້ທຸກຄົນ ອັນນີ້ດ້ວຍຄວາມທີ່ວ່າບໍ່ຮູ້ແທ້ໆທຸກຄົນ ບໍ່ໄດ້ໄປສຶກສາຂໍ້ມູນ ດຽວສາວເກດແກ້ວຈະຄິດແບບຈະໄປສຶກສາຂໍ້ມູນເບິ່ງຕົວຈິງເນາະທຸກຄົນເນາະ. ປັນລະບຽບຮຽບຮ້ອຍມາກທຸກຄົນເນາະ. ເຂົາຈັດງານແບບຍິ່ງໃຫຍ່ອະລັງການ. ໂອ້ໂຫ. ເຂົາລຳແບບວ່າ ເອົາມືແຂງໂພດ ຈະເປັນນາງລຳບໍ່ໄດ້. ມືແຂງເກີນໄປເນາະພີ່ນ້ອງ. ລົມແຮງໆ. ຄລິບນີ້ກໍຈະຍາວແດ່ໜ້ອຍໜຶ່ງເນາະພີ່ນ້ອງເນາະ. ວ້າວ ເປັນຈັ່ງໃດກັນແດ່ເນາະທຸກຄົນ ຫຼັງຈາກໄດ້ຮັບຊົມບັນຍາກາດການຫຼິ້ນປີໃໝ່ຂອງສີ່ປະເທດເນາະທຸກຄົນ. ໂອ້ໂຫ ບອກເລີຍວ່າຍາວເປັນຫາງວ່າວທຸກຄົນ. ປາດ ແຕ່ລະປະເທດແມ່ນຈັດໜັກຈັດເຕັມແຮງເນາະທຸກຄົນເນາະ ຄືແບບຍິ່ງໃຫຍ່ອະລັງການແຮງທຸກຄົນ. ທີ່ປະເທດໄທ ທີ່ປະເທດພະມ້າ ຫຼືວ່າສິບສອງປັນນາ ປະເທດລາວເຮົາທຸກຄົນ ຄືແບບບອກເລີຍວ່າເນາະ ສຸດຍອດແຮງ. ປະເທດໄທຈັດ ສາວເກັດແກ້ວໜ້າຈະເຫັນທີ່ເພິ່ນຈັດງານຢູ່ທີ່ໄອຄອນສະຫຍາມບໍ່ເນາະທຸກຄົນເນາະ ຄັນຈຳບໍ່ຜິດເດ້ພີ່ນ້ອງ ແມ່ນບໍ່ ພີ່ໆ FC ຄອມເມັນບອກສາວເກັດແກ້ວນຳເນາະທຸກຄົນເນາະ. ຊຶ່ງເນາະທຸກຄົນ ຊຸດແມ່ນປາດງາມແຮງທຸກຄົນເນາະ ຊຸດແມ່ນປາດປະດັບປະດາເຄື່ອງນີ້ແບບສຸດຍອດແຮງທຸກຄົນ ແຖມຄົນກໍສວຍໆທັງນັ້ນເນາະທຸກຄົນເນາະ ສຸດຍອດແຮງເນາະທຸກຄົນເນາະ. ພີ່ໆ FC ເດ້ເນາະ ເປັນຈັ່ງໃດເນາະທຸກຄົນ ຫຼັງຈາກວ່າໄດ້ເບິ່ງແລ້ວ ທຸກຄົນມີຄວາມຄິດເຫັນຈັ່ງໃດກະສາມາດຄອມເມັນບອກໃຕ້ຄອມເມັນສາວເກັດແກ້ວໄດ້ເນາະທຸກຄົນເນາະ. ເປັນຈັ່ງໃດເນາະທຸກຄົນ ຫຼິ້ນສົງການກັນປີນີ້ເນາະ ມ່ວນກັນບໍ່ເນາະທຸກຄົນເນາະ. ເອົາລະເນາະທຸກຄົນ ຄລິບວິດີໂອນີ້ທຸກຄົນ ສາວເກັດແກ້ວກໍຈະໄດ້ຂໍຕົວລາໄປກ່ອນເນາະທຸກຄົນ. ຝາກພີ່ໆ FC ທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບສາວເກັດແກ້ວຄລິບໃໝ່ໆດ້ວຍທຸກຄົນ. ສຳລັບຄລິບນີ້ທຸກຄົນ ບາຍບາຍ.